ພີ່ນ້ອງ ບ່າວກ້ອງຈະໄດ້ຍິນຄຳນີ້ຕະຫຼອດເນາະ ຢູ່ລາວມັນຊິໄດ້ອີ່ຫຍັງ? ເຈົ້າບໍ່ໄດ້ມີຄວາມຮູ້ຄວາມອີ່ຫຍັງ ໂຫດວ່າ ເງິນຄຳກຳແກ້ວ ຕົ້ນທຶນຊິໄປຕໍ່ຍອດກໍບໍ່ມີ ຢູ່ບ້ານມັນຊິມີອີ່ຫຍັງ? ເຮົາຊິໄດ້ຍິນລັກສະນະແບບນີ້ຕະຫຼອດເດ້ພີ່ນ້ອງ. ເປັນຫຍັງເຮົາຄືຕັ້ງຄຳຖາມກັບເຈົ້າຂອງ ແມ່ນບໍ່ພີ່ນ້ອງ? ກໍຄືພີ່ນ້ອງເອີຍ ບ້ານເຮົາມັນກໍສ່ຳບ້ານເຮົາ ບ້ານເຮົາມັນມີອີ່ຫຍັງໃຫ້ເຮັດ? ພີ່ນ້ອງ ບ້ານເຮົາມັນມີຫຼາຍໆຢ່າງໃຫ້ເຮັດ ແຕ່ວ່າບ້ານເຮົາໃນຕາມຊົນນະບົດ ຄົນສ່ວນມາກແຕ່ລະທ້ອງຖິ່ນ ເຂົາເຈົ້າຊິເຮັດອີ່ຫຍັງ? ບາງທີລູກຫຼານໃຫຍ່ມາ 18 ຂຶ້ນເນາະ ບາງທີກໍບໍ່ຮອດ 18 ຂຶ້ນ ກໍພາກັນດີ້ນລົນໄປຫາເຮັດວຽກເຮັດງານ ບາງຄົນກໍເຂົ້າເມືອງ ໄປຢູ່ໃນຮ້ານຫວຽດຮ້ານຈີນ ມາເປັນລູກນ້ອງເພິ່ນເນາະ ພີ່ນ້ອງເນາະ ອັນນີ້ກໍບໍ່ຜິດເນາະ ພີ່ນ້ອງເນາະ. ບາງຄົນເນາະ ອາຍຸເຖິງເກນເນາະ ເຮັດພາສະປອດໄດ້ ໄປຫາເຮັດວຽກເຮັດງານໄທ ອັນນີ້ກໍເປັນທາງເລືອກທີ່ແບບຄົນລາວເຮົາເລືອກຫຼາຍທີ່ສຸດເນາະ ທີ່ຈະໄປເຮັດວຽກເຮັດງານໄທ. ໜຶ່ງ ຄົນໄທໃຈດີເພິ່ນວ່າເນາະ ສອງ ປະເທດໄທມີຄວາມອຳນວຍຄວາມສະດວກຕ່າງໆນານາ ແນວຢູ່ແນວກິນ ພາສາປາກເວົ້າເນາະ ຈະຄ້າຍໆກັນເນາະ ສື່ສານບໍ່ຕ້ອງໃຊ້ລ່າມ ເຮົາໄປແລ້ວກໍບໍ່ຕ້ອງຢ້ານຕ້ອງກົວອີ່ຫຍັງໃນການໃຊ້ພາສາເນາະ ພີ່ນ້ອງເນາະ ເພາະວ່າເຈົ້ານາຍຄົນໄທເນາະ ເພິ່ນເອັນດູຄົນລາວເນາະ ພີ່ນ້ອງເນາະ. ແຕ່ເປັນຫຍັງມີຫຼາຍໆຄົນຕັ້ງຄຳຖາມດ້ອຍຄ່າປະເທດເຈົ້າຂອງເນາະ. ຫຼາຍໆຄົນໃນທີ່ນີ້ກໍຄືຄົນທີ່ອອກມາເວົ້າໃນທາງທີ່ແບບລົບໆໃນບ້ານເຈົ້າຂອງເນາະ. ບ່າວກ້ອງເຫັນເນາະ ຄລິບໜຶ່ງເນາະ ຂອງຜູ້ຊາຍຄົນໜຶ່ງທີ່ແບບຕັ້ງຄ່າ ເວົ້າໃນທາງທີ່ແບບ ບ້ານເຮົາຊິມີຫຍັງ ປະເທດລາວມີຫຍັງເນາະ. ປະເທດລາວເຮົາມັນກະມີຫຼາຍຢ່າງຢູ່ດອກພີ່ນ້ອງ ແຕ່ວ່າບາງທີຫຼາຍໆຢ່າງທີ່ເຮົາເວົ້າມານັ້ນ ມັນກະບາງທີມັນເຂົ້າບໍ່ທົ່ວບໍ່ເຖິງເນາະ ມັນເຂົ້າບໍ່ທົ່ວບໍ່ເຖິງເຮົາເນາະ ເຮົາກໍເຂົ້າບໍ່ທົ່ວບໍ່ເຖິງເຂົາເຈົ້າ ໃນທາງທີ່ບ້ານເມືອງທີ່ເຂົາເຈົ້າພາກັນເຮັດກັນຫາ. ສົມມຸດເຮົາຢູ່ບ້ານເຮົາເນາະ ຢາກຮັ່ງຢາກມີ ແຕ່ຄວາມຈະເລີນທາງດ້ານວັດຖຸການຄ້າການຂາຍຕ່າງໆນານາ ໃນສິ່ງທີ່ທ້ອງຕະຫຼາດເຂົາຕ້ອງການທີ່ຈະໝູນວຽນໃນຄອບຄົວ ຫຼື ໃນໝູ່ບ້ານເຮົາ ມັນເຂົ້າບໍ່ຮອດໃນຈຸດໆນັ້ນເນາະ ພີ່ນ້ອງເນາະ. ສິ່ງທີ່ໃນເມືອງເຂົາເຈົ້າພາກັນເຮັດກັນຫາ ເຂົາເຈົ້າພາກັນເຮັດກັນຫາອີ່ຫຍັງ ເຂົາເຈົ້າຄືຮັ່ງເຂົາເຈົ້າມີເນາະ. ອັນໜຶ່ງກໍມັນຂຶ້ນກັບສະຖານທີ່ເນາະ ພີ່ນ້ອງເນາະ ມັນຂຶ້ນກັບຕົວເມືອງຕ່າງໆນານາທີ່ເຂົາເຈົ້າຄຶກຄື້ນດ້ວຍຄົນ. ສົມມຸດເຂົາຄ້າຂາຍຕ່າງໆນານາ ສົມມຸດຄ້າຂາຍນ້ຳໃນ ສົມມຸດແນວຢູ່ແນວກິນ ຖ້າມັນມີຄົນມັນກໍໄດ້ຂາຍ ຖ້າມັນບໍ່ມີຄົນມັນກໍບໍ່ໄດ້ຂາຍ. ສົມມຸດເຮົາຊິມາຄ້າມາຂາຍໃນບ້ານເຮົາ ຈະເປັນກຸ່ມນ້ອຍໆເນາະ ກຸ່ມກອບນີ້ກໍຄືຊາວບ້ານເຮົານັ້ນແຫຼະເນາະ ພີ່ນ້ອງເນາະ ກໍຄືຊາວບ້ານເຮົານັ້ນແຫຼະ. ແຕ່ວ່າເຮົາຈະໄປເຮັດຈັ່ງໃດເນາະ ໄປເຮັດຈັ່ງໃດເຮັດໃຫ້ເຮົາຮັ່ງເຮົາມີ ມັນກໍຊິຍາກເດ້ພີ່ນ້ອງເອີຍ. ນີ້ແຫຼະຄືຫຼາຍໆຄົນເຂົາຕັ້ງຄຳຖາມກັບບ້ານເຮົາ ບ້ານເຮົາບໍ່ມີຫຍັງພີ່ນ້ອງເອີຍ. ຖ້າຢາກເຮັດ ຢາກຫາ ຢາກສ້າງ ກໍຕ້ອງໄປຫາເຮັດວຽກເຮັດງານ. ບ້ານເຮົາມັນພໍໄດ້ແຕ່ຢູ່ແຕ່ກິນເນາະ ໄດ້ແຕ່ພໍແຕ່ຢູ່ແຕ່ກິນ ແຕ່ເຮົາບໍ່ເຄີຍຕັ້ງຄ່າລືມບ້ານລືມເມືອງເຈົ້າຂອງເນາະ ບໍ່ເຄີຍຕັ້ງຄ່າລືມບ້ານລືມເມືອງເຈົ້າຂອງ ແລ້ວກໍຊິບໍ່ດ້ອຍຄ່າບ້ານເມືອງເຈົ້າຂອງ ບ້ານເກີດເມືອງນອນເຮົາ. ແຕ່ເຮົາຈະໄປນຳຄວາມຮູ້ຈາກບ້ານເພິ່ນເມືອງເພິ່ນມາພັດທະນາໃນຈຸດທີ່ເຮົາຢູ່ເຮົາເຊົາ. ນີ້ຄືຄວາມຄິດຂອງຄົນລາວເຮົາຫຼາຍໆຄົນທີ່ໄປຫາເຮັດວຽກເຮັດງານໃນຝັ່ງໄທເນາະ. ບາງຄົນບັ້ນປາຍຊີວິດ ບໍ່ແມ່ນວ່າເຮົາຈະໄປອາໄສຢູ່ບ້ານເພິ່ນໄດ້ເລີຍເນາະ ກໍຄືບັ້ນປາຍຊີວິດເຮົາກໍຕ້ອງມາຢູ່ນຳຄອບນຳຄົວ ຢູ່ນຳພໍ່ນຳແມ່ ຢູ່ນຳລູກນຳເຕົ້າ ຢູ່ນຳລູກນຳເມຍເນາະ ແມ່ນບໍ່ພີ່ນ້ອງ? ບັ້ນປາຍຊີວິດ ຄົນທຸກຄົນເນາະ ທີ່ໄປຫາເຮັດວຽກເຮັດງານໄທ ຫຼື ຢູ່ຕ່າງປະເທດກໍຕາມ ແມ່ນຢູ່ ເຮົາໄປຫາເງິນຢູ່ບ້ານເພິ່ນເມືອງເພິ່ນເນາະ ເຮົາໄດ້ເງິນມາແລ້ວ ແຕ່ວ່າເຮົາຢ່າໄປດ້ອຍຄ່າວ່າບ້ານເຮົາເມືອງເຮົາບໍ່ມີວຽກການງານເຮັດ ເຮັດຈັ່ງໃດມັນກໍບໍ່ລວຍ ຢ່າໄປຄິດແບບນັ້ນ. ເຮົາຄິດວ່າ ບ້ານເຮົາ ເຮົາເກີດໄດ້ໃນຈຸດໆນີ້ເນາະ ເຮົາຕ້ອງໄປເບິ່ງໃນຈຸດຕົ້ນກຳເນີດຂອງເຮົາວ່າ ພໍ່ແມ່ເຮົາພາກັນຢູ່ມາໄດ້ແນວໃດເນາະ ຢູ່ມາໄດ້ແນວໃດ. ກໍແມ່ນຢູ່ວ່າຢູ່ທຸກໆຍາກໆມາ ນ້ອຍກໍວ່າ ເວົ້າກ້ອງເວົ້າ ເຂົ້າຂ້າງບ້ານເຈົ້າຂອງ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍຄືໃນທີ່ເຮົາເຫັນນີ້ ໃນສື່ໂຊຊຽວຕ່າງໆນານາ ຫຼາຍໆຄົນກໍຄືເຂົາເຈົ້າເຮັດໄດ້ສ້າງໄດ້ ກໍຄືເຂົາເຈົ້າຄ້າຂາຍກັບຕ່າງປະເທດເນາະພີ່ນ້ອງ ຄົນທີ່ເຂົາເຈົ້າລວຍເນາະ ຫຼືຄົນທີ່ເຂົາເຈົ້າມີຕົ້ນທຶນຊີວິດເນາະ. ແຕ່ວ່າສ່ວນມາກຄົນທີ່ອອກມາເວົ້ານະ ຄືຄົນທີ່ຢູ່ພາຍນອກ ພາຍນອກກໍຄືໃນທີ່ນີ້ກໍຄືຄົນທີ່ເຮົາບໍ່ໄດ້ເຂົ້າເຖິງໃນຫຼາຍໆຈຸດ ໃນຄວາມທີ່ເຂົາເຈົ້າເຮັດ ເຂົາເຈົ້າຫາ ຄົນທີ່ບໍ່ມີຕົ້ນທຶນເນາະ ທີ່ອອກມາເວົ້າເນາະ ວ່າບ້ານເຮົາມີອີ່ຫຍັງ. ແຕ່ວ່າຄົນທີ່ເຂົາເຈົ້າຢູ່ຈິງໆ ບ້ານເຮົາມັນມີຫຼາຍໆຢ່າງ ຫຼາຍໆແນວ. ຖ້າວ່າຄົນບໍ່ຄິດຫຍັງມາກນະ ຄົນບໍ່ຄິດຫຍັງມາກ ຫາພໍໄດ້ຢູ່ໄດ້ກິນນະ ມັນກໍຢູ່ໄດ້ບ້ານເຮົາພີ່ນ້ອງ ມັນກໍຢູ່ໄດ້. ແຕ່ວ່າຄົນຢາກເຮັດຢາກສ້າງ ຖ້າຢູ່ບ້ານເຮົາ ມັນຕ້ອງໃຊ້ເວລາພີ່ນ້ອງ ອາດຊິໃຊ້ເວລາດົນແດ່. ແຕ່ສຳລັບຄົນທີ່ເຂົາເຈົ້າໄປຫາເງິນ ເຂົາອາດຊິໃຊ້ເວລາດົນຄືກັນ ແຕ່ວ່າດົນໃນທີ່ນີ້ກໍຄືບໍ່ດົນສູ້ຄົນທີ່ຢູ່ບ້ານ ເພາະວ່າເຂົາມີເງິນມີຄຳຕະຫຼອດເດ້. ສົມມຸດເງິນເດືອນອອກ ສົມມຸດເງິນເດືອນ 7-8 ພັນ ແຕ່ວ່າຄົນຢູ່ບ້ານ ໄລ່ສະເລ່ຍວ່າຫາໄດ້ບໍ່ເດືອນລະ ສົມມຸດຊາວບ້ານນະ ບໍ່ແມ່ນລວມພະນັກງານເນາະ ພີ່ນ້ອງເນາະ ຊາວບ້ານຄືຊຸມເຮົາ ຫາໄດ້ບໍ່ເດືອນລະລ້ານ 2 ລ້ານ ສົມມຸດນະ ສົມມຸດຊື່ໆ ບ່າວກ້ອງບໍ່ໄດ້ວ່າໄປປຽບທຽບກັບຜູ້ໄດ້ເງິນເດືອນຫຼາຍເນາະ ກໍມີຄືກັນ ຜູ້ຫຼັກຜູ້ໃຫຍ່ເຂົາເຈົ້າເຮັດວຽກເຮັດງານ ເຂົາເຈົ້າກໍໄດ້ເງິນເດືອນຫຼາຍ ຫຼືຈັ່ງໃດ ເຂົາເຈົ້າເຮັດການຄ້າການຂາຍເນາະ ບ່າວກ້ອງບໍ່ໄດ້ໄປປຽບທຽບ ບ່າວກ້ອງເວົ້າເລື່ອງຊາວບ້ານຂອງເຮົາເນາະ ທີ່ໄປດ້ອຍຄ່າບ້ານເມືອງເຈົ້າຂອງເນາະ ບ້ານເກີດເມືອງນອນເຈົ້າຂອງ. ໃນທີ່ນີ້ນະ ເຮົານະ ເວົ້າຕາມຄວາມຈິງຊະ ການທີ່ເຮົາຈະວ່າບ້ານເພິ່ນດີຈັ່ງຊັ້ນຈັ່ງຊີ້ ມັນບໍ່ຜິດໃດ໋ພີ່ນ້ອງ. ແລ້ວການທີ່ເຮົາເວົ້າໃນຮູບແບບຂອງເຮົາເອງ ໃນຄວາມຄິດຂອງເຮົາເອງ ມັນກໍບໍ່ຜິດ ແຕ່ວ່າມັນບໍ່ຜິດສຳລັບເຮົາໃດ໋ ມັນບໍ່ຜິດສຳລັບເຮົາ ແຕ່ວ່າມັນຜິດສຳລັບຄົນທີ່ເຂົາເຈົ້າເຄືອງ ສຳລັບ ບັກນີ້ມັນລືມຊາດລືມເມືອງບໍ່ ມັນໄປຍ້ອງບ້ານເຂົາເມືອງເຂົາ. ບ່າວກ້ອງວ່າມັນບໍ່ຜິດເດ້ ການທີ່ໄປຍ້ອງເນາະ ແຕ່ວ່າມັນຜິດສຳລັບຄົນທີ່ເຂົາເຈົ້າບໍ່ມັກຊຸມເຮົາເນາະ ພີ່ນ້ອງເນາະ. ການທີ່ຄົນທີ່ເຮັດສື່ຄືກັນນີ້ ການທີ່ຄົນທີ່ເຮັດສື່ ການທີ່ອອກມາເວົ້າຕ່າງໆນານາ ມັນຊິເຮັດໃຫ້ເຮົາ ຖ້າເຮົາເຮັດໃນທາງບວກ ມັນກໍຊິເປັນບວກ ບວກໃນທີ່ນີ້ກໍຄືເຮັດໃນຄອນເທັນຕ່າງໆ ທີ່ແບບບໍ່ໄປຂັດແຍ່ງກັບຄົນທີ່ເຂົາມອງວ່າໃນທາງດ້ານນີ້ມັນບໍ່ຄັກເດີ ມັນບໍ່ແມ່ນເດີ ມັນເຂົ້າກັບຄົນທົ່ວໄປບໍ່ຮອດນະພີ່ນ້ອງ. ຄົນທົ່ວໄປໃນທີ່ນີ້ກໍຄືຊາວບ້ານຊາວເມືອງເຮົານີ້ ກໍຄືເພິ່ນຈະຮັກບ້ານເມືອງເຈົ້າຂອງເນາະ ມອງບ້ານເມືອງເຮົານີ້ຖືກເບິດຊຸຢ່າງເນາະ ເລື່ອງເນາະ. ເຂົາເຈົ້າວ່າບ້ານເຮົານີ້ບ້ານນອກ ບ້ານເຮົານີ້ບໍ່ຈະເລີນເນາະ ໃນມຸມມອງຄົນທີ່ແບບເຂົາເຈົ້າຢູ່ໃນເມືອງ ໄປສຳຜັດແບບບ້ານເມືອງ ແບບເມືອງຄົນອື່ນທີ່ຈະເລີນ ມີທຸກຢ່າງທຸກແນວທີ່ອຳນວຍຄວາມສະດວກຕ່າງໆນານາ. ໃນຈຸດໆນັ້ນກໍຄື ສົມມຸດຄົນບ້ານເຮົາເນາະ ໄປຢູ່ຝັ່ງນັ້ນ ໄປຢູ່ຝັ່ງນັ້ນ ໄປຢູ່ບ່ອນທີ່ມັນຈະເລີນຈິງໆ ບ່ອນມັນຈະເລີນຈິງໆ ມັນກໍມີທຸກຢ່າງເນາະພີ່ນ້ອງເນາະ. ຕື່ນເຊົ້າມາກໍຄືອອກຈາກຫ້ອງມາກໍມີແນວຢູ່ແນວກິນໃນໜ້າປະຕູແຫຼະເນາະ ແຕ່ໜ້າປະຕູ ແຕ່ວ່າການດີ້ນລົນມັນຕ່າງກັນພີ່ນ້ອງ. ການທີ່ຢູ່ໃນເມືອງ ການດີ້ນລົນມັນຕ່າງກັນ. ການທີ່ຄົນເຂົາຢູ່ໃນເມືອງ ມັນຕ້ອງດີ້ນລົນເດ້ ກ່ອນຊິໄດ້ຢູ່ໄດ້ກິນພີ່ນ້ອງເອີຍ. ມັນຕ້ອງຕື່ນແຕ່ເຊົ້າ ລຸກແຕ່ເດິກ ຕື່ນແຕ່ເຊົ້າ ຫາເວລາໜ້ອຍຊິຈະໄດ້ພັກເນາະ. ການທີ່ເຮົາໄປຂາຍແຮງແລກເງິນເນາະ ແມ່ນຢູ່ ການທີ່ໄປຫາຂາຍແຮງແລກເງິນນີ້ເປັນຈຸດທາງເລືອກຂອງຄົນຊົນນະບົດບ້ານເຮົາເນາະພີ່ນ້ອງເນາະ. ນີ້ແຫຼະ ແຕ່ວ່າການທີ່ເຮົາໄປຢູ່ພຸ້ນ ເຮົາກໍຢ່າລືມບ້ານເກີດເມືອງນອນ ຖ້າວ່າໄດ້ດິບໄດ້ດີຈັ່ງໃດກໍໄດ້ເນາະພີ່ນ້ອງເນາະ. ຄົນໄທເພິ່ນຮັກເພິ່ນແພງຊຸມເຮົາ ເພິ່ນໃຫ້ໂອກາດຕ່າງໆນານາ ໂອກາດໃຫ້ຄົນລາວທຳມາຫາກິນເນາະ ຢູ່ໃນປະເທດໄທ ຖືວ່າເຮົາເປັນລູກຈ້າງ ແຕ່ເຮົາກໍພູມໃຈເນາະ ພູມໃຈທີ່ໄດ້ເປັນລູກຈ້າງ. ບາງຄົນໄປຢູ່ ໂອ້ຍ ຈົນໄດ້ມີຄອບຄົວເປັນຄົນໄທ ບາງຄົນກໍໄດ້ໄປເຮັດໄປສ້າງຢູ່ພຸ້ນນະ ກໍດີໃຈນຳເນາະ. ແຕ່ບາງຄົນມາເຮັດມາສ້າງຢູ່ບ້ານເຮົາ ກໍດີໃຈນຳຄົນທີ່ປະສົບຄວາມສຳເລັດເນາະພີ່ນ້ອງເນາະ. ແຕ່ວ່າສຳລັບຄົນທີ່ໄປແລ້ວລືມບ້ານລືມເມືອງ ໃສ່ຮ້າຍ ປ້າຍສີບ້ານເມືອງເຈົ້າຂອງ ອັນນັ້ນລະວັງໄວ້ເດີພີ່ນ້ອງນະ. ລະວັງໄວ້ໃນທີ່ນີ້ກໍຄືບໍ່ແມ່ນວ່າອີ່ຫຍັງໃດ ຄົນບ້ານເຮົາເຂົາເຈົ້າບໍ່ມັກຈັ່ງຊັ້ນເນາະ ເຈົ້າໜ້າທີ່ບ້ານເມືອງເຂົາເຈົ້າກໍບໍ່ມັກຈັ່ງຊັ້ນຄືກັນ ການທີ່ໄປດ້ອຍຄ່າບ້ານເມືອງເຈົ້າຂອງ. ນີ້ຄືໜຸ່ມລາວຄົນໜຶ່ງທີ່ບ່າວກ້ອງເຫັນນັ້ນແຫຼະເນາະ ຫຼາຍໆຄົນກໍອາດຊິເຄີຍເຫັນຄືກັນ ບ່າວກ້ອງກໍບໍ່ຕ້ອງເອີ່ຍດອກ ແຕ່ວ່າບ່າວກ້ອງກໍບໍ່ໄດ້ອອກມາເວົ້າໃຫ້ລາວເນາະ ພີ່ນ້ອງເນາະ ເພາະວ່າມັນມີສິດສ່ວນບຸກຄົນຢູ່ແລ້ວ ເລື່ອງລາວເລື່ອງນີ້ເນາະ ພີ່ນ້ອງເນາະ. ການທີ່ອອກມາເວົ້າກໍຕ້ອງໃຫ້ສິດທິເຂົາເຈົ້າ ຕ້ອງໃຫ້ກຽດກັນນະ ການທີ່ເຮົາອອກມາເວົ້າກໍໄດ້ເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບ້ານເຮົາມັນບໍ່ມີຫຍັງຫຼາຍດອກ ຄືບ່າວກ້ອງເວົ້ານັ້ນແຫຼະ ບໍ່ມີຫຍັງຫຼາຍ ແຕ່ວ່າເຮົາກໍຢູ່ໄດ້ຢູ່ດອກພີ່ນ້ອງ ຢູ່ໄດ້ໃນທີ່ນີ້ກໍຄືຫາຢູ່ຫາກິນໄປຊື່ ແຕ່ວ່າຈະເຮັດຈະສ້າງກັນນະມັນຍາກເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງ ໂອເຄເນາະ ມື້ນີ້ບ່າວກ້ອງກັບມານີ້ແຫຼະພີ່ນ້ອງ ເຝົ້າເຕົາເນາະ ພີ່ນ້ອງເນາະ. ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ.